ທ່ານຫຼວງຜະລິດ ສິລິໂກສົນ ນາຍອຳເພີຊຽງຄຳທີ່ນັບຖື, ບັນດາທ່ານແຂກຜູ້ມີກຽດ ທັງຍິງ ແລະ ຊາຍທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງເມືອງຄອບ ແລະກະປະຊາຊົນຊາວເມືອງຄອບ ຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນໃຈ, ນຳເອົາໄມຕີຈິດ ມິດຕະພາບມາສູ່ຄະນະທ່ານນາຍອຳເພີ ຕະຫຼອດຮອດພໍ່ແມ່ປະຊາຊົນຊາວອຳເພີຊຽງຄຳທຸກທົ່ວໜ້າ. ເມືອງຄອບ ອຳເພີຊຽງຄຳ ໄດ້ມີສາຍພົວພັນອັນດີນຳກັນ ແລ້ວກໍໄດ້ພ້ອມກັນປົກປັກຮັກສາຊາຍແດນຂອງສອງປະເທດແຫ່ງນີ້ໄດ້ເປັນຢ່າງດີ, ເຮັດໃຫ້ຊາຍແດນດັ່ງກ່າວເປັນຊາຍແດນສັນຕິພາບ, ມິດຕະພາບ ແລ້ວກໍມີຄວາມສະຫງົບປອດໄພ, ຊຶ່ງເປັນສິ່ງອຳນວຍໃຫ້ແກ່ປະຊາຊົນທັງສອງຊາດສອງເມືອງ ໄປມາຫາສູ່ກັນ ແລ້ວກະໄປມາຊື້ຂາຍຮ່ວມກັນ ເຊິ່ງມັນເປັນຜົນປະໂຫຍດ ແລ້ວກະເຮັດໃຫ້ການພັດທະນາຄຸນນະພາບຊີວິດຂອງປະຊາຊົນທັງສອງຊາດນີ້ດີຂຶ້ນເປັນກ້າວໆ. ການສົ່ງເສີມສິລະປະວັດທະນະທຳປະເພນີພື້ນບ້ານ ແລະ ການສົ່ງເສີມຕະຫຼາດການຄ້າຊາຍແດນເນາະ ສອງປະເທດນີ້ແຫຼະເນາະ ກະຖືວ່າພວກຂ້າພະເຈົ້າເຫັນວ່າມັນແມ່ນຜົນງານ ແລະ ພະລັງແຫ່ງຄວາມສາມັກຄີຂອງຊາວອຳເພີຊຽງຄຳ.